ຕອນນີ້ເປັນທີ່ລຽບຮ້ອຍແລ້ວທຸກຄົນ ເພາະຫາຢູ່ຫາກິນແບບງ່າຍໆ ບ້ານໆ ຢູ່ທຳມະຊາດທຸກຄົນ ເພາະທຳມະຊາດນີ້ແມ່ນມີຈຸດພັກຫຼາຍທຸກຄົນເດີ. ໄປກິນແລ້ວ ໄປ ໂອ້ຍ ຫຼຸດຕະຫຼອດເລີຍ ໂອ້ຍ ເສຍດາຍ ລຽວລຳ. ໂອ້ຍ ເສຍດາຍ ຫຼຸດຕະຫຼອດເລີຍ ໂອ້ຍ ໃຫຍ່ປາເຄິກນີ້ ຫຼຸດຕະຫຼອດ. ໄດ້ກະສະຫຼັກກະປູດເລີຍ. ເອົາ ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບວິດີໂອນີ້ກະຢູ່ນຳເບົາລິງຄືເກົ່າ ກະອັບເດດວິຖີຊີວິດຂອງໝູ່ບ້ານເຮົາກະປະມານ 8 ໂມງກາຍແລ້ວທຸກຄົນ ທີ່ຮັບເບິ່ງຮັບຊົມກະວິຖີຊີວິດຂອງຊົນນະບົດ ກະຄືເກົ່າຄືເດີມນະທຸກຄົນເນາະ ຝາກຕິດຕາມ FC ຫຼາຍໆຄົນຜູ້ຕິດຕາມຮັບຊົມ ວ່າຕອນນີ້ຢູ່ໝູ່ບ້ານແຫ່ງໜຶ່ງໃນຊົນນະບົດຄືເກົ່າ ມາອັບເດດວິຖີຊີວິດ ອັນນີ້ນຳໝູ່ບ້ານແຫ່ງໜຶ່ງໃນຊົນນະບົດເດ້ ເພາະວ່າເຮືອນຊານບ້ານຊ່ອງຂອງເຂົາເຈົ້າກະປະມານນີ້ລະທຸກຄົນ ອັນນີ້ແມ່ນທາງເຂົ້າບ້ານທຸກຄົນເດີ ເອົາ ຕອນນີ້ປະມານ 8 ໂມງກາຍ 8 ໂມງກາຍທຸກຄົນ ພໍເໝາະສົມສົມຄວນ ແດດຄຶ້ມໆໄດ໋ທຸກຄົນເດີ ເພາະວ່າ FC ຫຼາຍຄົນບໍ່ໄດ້ໄປຖ່າຍຄລິບຢູ່ໃສ ເພາະວ່າຊ່ວງນີ້ມັນນ້ຳມັນແພງທຸກຄົນ ພໍເດີນທາງກະບໍ່ຄ່ອຍປານໃດເນາະທຸກຄົນ ພໍອັບເດດແຖວໝູ່ບ້ານເຮົາເອງນີ້ ອັນນີ້ກະໝູ່ບ້ານແຫ່ງໜຶ່ງ ຊົນນະບົດເຂດດອຍປາ ໝູ່ບ້ານເຮົາເອງເນາະທຸກຄົນເນາະ ໄປຜູ້ຕິດຕາມນຳກັນ. ອັນນີ້ນະໝູ່ບ້ານຂອງສາວໆ ແລ້ວກໍຜູ້ບ່າວມາລົມກັນເດ້ບາດນີ້ ອັນນີ້ນະເລົ້າເຂົ້າທຸກຄົນ ເພາະວ່າເລົ້າເຂົ້າໝູ່ບ້ານນີ້ສ່ວນຫຼາຍເຂົາເຈົ້າເຮັດສູງ ກໍເຂົາເຈົ້າເຮັດຕ່ຳ ອັນນີ້ມັນສູງນັກເດ້ ປະມານເມັດປາຍທຸກຄົນ. ອັນນີ້ນະໝູ່ບ້ານແຫ່ງໜຶ່ງໃນຊົນນະບົດ ເຂດຊົນເຜົ່າມົ້ງກອງ ຫ່າງໄກສອກຫຼີກເດີ. ໂອ້ ອັນນີ້ນະຫ້ອງວິດຖ່າຍຂອງໝູ່ບ້ານ. ໝູ່ບ້ານນີ້ກະປະມານ 100 ຫຼັງຄາເຮືອນໄດ໋ ເພາະວ່າປະຊາກອນໝູ່ບ້ານນີ້ກະ 100 ຫຼັງຄາເຮືອນ. ໝູ່ບ້ານນີ້ສ່ວນຫຼາຍເຂົາເຈົ້າໄປໄຮ່ໄປນາເບິດເດ້ ເພາະວ່າລະດູນີ້ລະດູໃກ້ຊິຮອດສັກໄຮ່ ເຂົາເຈົ້າກໍເລີຍໄປໄຮ່ໄປສວນເບິດເດ້. ເພາະນ້ຳໝອກຫຼາຍເດ້ ບັນຍາກາດຂອງໝູ່ບ້ານນີ້ກະຫຼາຍປະເພດນີ້. ອັນນີ້ນະ ບ່ອນເຂົາເຈົ້າຂຶ້ນຢູ່. ສະບາຍດີ ສະບາຍດີເດີທຸກຄົນ.